ບໍ່ຄິດເລີຍວ່າຂອງໝາກພ້າວຕົວເອງຊິມີປາໃຫຍ່ແບບນີ້ທຸກຄົນ. ສາວກີ້ກໍຄິດວ່າຊິມີແຕ່ປາຄໍ່ ປາເຂັງ ປາກະເດີດ ປາຊິວ ຫຍັງປະມານນີ້ເນາະ. ທີ່ຈິງມັນໄດ້ປາໂດ ປາຕອງ. ອຸ້ຍ ອອນຊອນ. ມື້ນີ້ກໍສາວກິກພາເພິ່ນມາງົມປາທຸກຄົນເນາະ. ເຮົາເປັນເຈົ້າຂອງປາ ເພິ່ນມາງົມ ໄດ້ກໍແບ່ງກັນກິນ ກັບພີ່ນ້ອງກັນທັງນັ້ນແຫຼະທຸກຄົນ. ແລ້ວ ອຸ້ຍ ໝານແທ້ວ່າໄດ້ປາໂຕບັກໃຫຍ່. ເຮົາກໍມາຫຼົກຫຍ້າຖ້າທຸກຄົນ ຫຼົກຫຍ້າອອກຈາກໝາກພ້າວ. ຄລິບນີ້ຖ່າຍໄວ້ຕັ້ງແຕ່ເດືອນ 4 ກ່ອນສົງການພຸ້ນເນາະ ກ່ອນສົງການສີ່ຫ້າມື້ແຫຼະ ແຕ່ບໍ່ທັນໄດ້ເອົາມາລົງໃຫ້ເບິ່ງ. ທຳອິດເຮົາກໍຫຼົກຫຍ້າຢູ່ເນາະທຸກຄົນເນາະ ແຕ່ວ່າສຽງຮ້ອງສຽງໂຫ່ຄຶກຄື້ນຫຼາຍ ແລ້ວກໍອົດບໍ່ໄຫວ ກໍໄດ້ມາເປັນກອງເຊຍ ເປັນທ່ານຜູ້ຊົມ ແບບງົມໄປບໍ່ດຽວໃດ ບໍ່ດຽວໃດຫັ້ນນະ. ມັນຕາອອນຊອນເດ້ທຸກຄົນ. ຮອບນີ້ນີ້ແມ່ນໄດ້ປານິນຫຼາຍເນາະ ໄດ້ປານິນຫຼາຍ. ປາຄໍ່ນີ້ຈະບໍ່ໄດ້ຫຼາຍເທົ່າປານິນ ປານິນຫຼາຍແຮງຮອບນີ້ນະ ມີແຕ່ໂຕໃຫຍ່ໆເລີຍທຸກຄົນ. ງົມໄດ້ໂຍນຂຶ້ນ ງົມໄດ້ໂຍນຂຶ້ນມາ ແລ້ວສາວກິກກໍເບິ່ງກໍຍ່າງມານີ້ແລ້ວ ອຸ້ຍ ແມ່ນຫຍັງນີ້ນະ ຊັ້ນເດ. ພໍ້ໄຂ່ທຸກຄົນ ໄຂ່ເປັດ ມາໄຂ່ເຫ່ຍຢູ່ນີ້ສອງໜ່ວຍ ກໍໄດ້ເກັບຂຶ້ນໄປ ແລ້ວກໍໄດ້ຈັດສັນຄອກຫຍັງໃຫ້ເພິ່ນລຽບຮ້ອຍເນາະ ຢ້ານເພິ່ນມາໄຂ່ໂລເລ ແລ້ວກໍລົງນ້ຳໄປ. ເສຍດາຍ ໄຂ່ເປັດສົດໆເນາະ. ງົມບໍ່ພໍໄດ້ກໍພໍກິນເຂົ້າແລ້ວທຸກຄົນ ກໍຈະໄດ້ພາກັນຂຶ້ນມາປີ້ງປາກິນເຂົ້າເນາະ. ບາງຄົນຜູ້ໜຶ່ງມັກແຈ່ວແນວນັ້ນ ຜູ້ໜຶ່ງມັກແຈ່ວແນວນີ້ ກໍພາກັນຂຶ້ນລົງ ຂຶ້ນລົງໄປຕຳຢູ່ຖຽງຢູ່ເຮືອນພຸ້ນເນາະ. ກິນເຂົ້າປ່າ ກິນເຂົ້າສາມັກຄີວ່າຊັ້ນຊະ. ໃຜທີ່ຢູ່ ອອກຈາກບ້ານຈາກເຮືອນມາໄກ ໜ້າຈະຄິດຮອດໂມເມັນແບບນີ້ເນາະ ງົມໜອງງົມປາຢູ່ບ້ານນອກຊີ້ນະ. ຂອງນີ້ມີກົບຫຼາຍໆເດ້ທຸກຄົນ ກົບຫຼາຍເນາະ. ໄປງົມປາຍັງໄດ້ກົບເສີຍນະ ກົບວ່າກົບຫຼາຍ. ນີ້ເດ້ ອັນນີ້ກໍກົບ ຢອກກັນໄປນຳເນາະ ເປັນໂມເມັນທີ່ແບບຕາຄິດຮອດວ່າຊັ້ນຊະນະ. ອຸ້ຍ ໂຍນມາກໍຮັບໄດ້ເສີຍ ອັນນີ້ກໍໄດ້ ປາຂາວ ປາຂາວກໍໄດ້ຢູ່ທຸກຄົນ. ຕົກມາແບບໃກ້ຈະເມືອເລີຍທຸກຄົນ ປະມານໃກ້ຊິຄ່ຳເນາະ 3-4 ໂມງແລງນີ້ນະ ກໍແບບພໍແລ້ວແຫຼະເນາະ ຊິເອົາຂຶ້ນມາຊະ. ມາເບິ່ງ ມາລຸ້ນກັນວ່າມັນຊິໄດ້ຫຼາຍປານໃດ. ທຸກຄົນເບິ່ງຈາກກ້ອງຄືນ້ອຍໆເນາະ ແຕ່ທີ່ຈິງມັນໄດ້ຫຼາຍ ປະມານຈັກກິໂລ 40 ປາຍ 50 ກິໂລພຸ້ນບໍນີ້ນະເນາະ. ເພາະວ່າປານິນມັນມີໂຕໃຫຍ່ໆຫັ້ນນະ ປານິນໂຕໃຫຍ່ໆ ແຕ່ວ່າປາກົດຫຼາຍ ຮອບນີ້ປານິນຫຼາຍ ແຕ່ປາຄໍ່ນີ້ໄດ້ນ້ອຍ ຫຼືວ່າເອົາຮອບແລ້ວນີ້ໝົດບໍ່ຈັກເນາະ. ປາຕອງນີ້ເພິ່ນຈະໄປເຮັດລາບວ່າຊັ້ນຊະ ໄປເຮັດລາບປາຕອງວ່າຊັ້ນ ຫຼືວ່າຈະເຮັດສົ້ມ ໄດ້ປາຕອງກັບປາໂດ ບາງເທື່ອກໍຈະເຮັດສົ້ມໝົດວ່າຊັ້ນເດ. ສາວກີ້ເຄີຍກິນຮອບແລ້ວນີ້ເນາະ ສຳລັບປາໂດນະ ໄປເຮັດຊີ້ນດອດນະທຸກຄົນ ແຊບໆ. ແຕ່ວ່າຮອບແລ້ວນີ້ໂຕໃຫຍ່ກວ່ານີ້ເນາະ ໂຕນີ້ຮອບນີ້ໂຕນ້ອຍເນາະ ປາໂດນີ້ນະ. ໃຜເຄີຍກິນແດ່? ສ່ວນແລ້ວງົມປາກໍພໍດີເກືອເປັດທຸກຄົນ ເຮົາກໍຈະມາເກືອເປັດກັນ ເພາະວ່າເປັດເພິ່ນໃຫ້ໄຂ່ເຮົາແລ້ວເນາະ.